ໄປທຸກຄົນ ເປັນຈັ່ງໃດໜ້າຕາຂ້ອຍ? ໜ້າຕາຂ້ອຍຊີດບໍ່ ຊຸມເຈົ້າ? ຂ້ອຍວ່າຄືຊິບໍ່ຊີດປານໃດເນາະ. ເອື້ອຍວ່າບໍ່ຊີດເນາະທຸກຄົນ. ສະບາຍດີ ສະຫວັດດີພີ່ນ້ອງເນາະ ສູ່ຜູ້ສູ່ຄົນເດີເນາະ. ສະບາຍດີຕອນບ່າຍໆເນາະ ຕອນນີ້ເປັນເວລາຢູ່ 2 ໂມງເນາະທຸກຄົນ. ມື້ນີ້ພົບກັບບ່າວລາວບ້ານປ່າອີກແລ້ວທຸກຄົນ ກໍຄືທີ່ທຸກຄົນຮູ້ກັນເນາະ ເຮົາອັບເດດຄລິບເຮົາກໍຄືກັບມາຈາກກຸງເທບເນາະ ເພື່ອທີ່ຈະຜ່າຕັດຢູ່ທີ່ລາວເນາະທຸກຄົນເນາະ. ກໍຄືເຮົາກັບມາຕັ້ງແຕ່ມື້ວັນທີ 2 ເນາະທຸກຄົນ ເຮົາມາຮອດບ້ານກໍປະມານຕອນບ່າຍຂອງວັນທີ 2 ເນາະ. ຫຼັງຈາກນັ້ນເຮົາກໍມາກວດຮ່າງກາຍລຽບຮ້ອຍອີ່ຫຍັງເນາະທຸກຄົນ. ບ່າວລາວກໍໄດ້ຮັບການຜ່າຕັດເນາະ ກໍຄືຜ່າຕັດມື້ວານນີ້ ຕອນປະມານ 11 ໂມງເນາະທຸກຄົນ. ເຮົາຜ່າຕັດ ໃຊ້ເວລາໃນການຜ່າຕັດປະມານຢູ່ 30 ນາທີເນາະທຸກຄົນ ປະມານນີ້ແຫຼະເນາະ ຕາມທີ່ເຮົານະ ກໍຄືການຜ່າຕັດເຮົານະ ທ່ານໝໍເພິ່ນຈະໃຊ້ວິທີການແບບບໍ່ໄດ້ວາງຢາສະຫຼົບເດ້ທຸກຄົນ. ເພິ່ນຈະໃຊ້ແບບວ່າເຮັດອີ່ຫຍັງ ເຂົາຈະເອີ້ນບລັອກຫຼັງບໍ່ເນາະ ໃຫ້ຫຼັງເຮົາມຶນໆຫັ້ນນະ ໃຫ້ຫຼັງເຮົາມຶນໆ ແລ້ວເພິ່ນກໍຜ່າຕັດຊີ້ນະ. ກໍຄືເຮົາຜ່າຕັດອອກມາຕອນນີ້ ເຮົາກໍສາມາດຍ່າງໄດ້ແລ້ວເນາະ ຍ່າງໄດ້ໄປວອກໆໆໆໄປມາແຖວນີ້ແຫຼະ ໃນຫ້ອງເຮົາເນາະທຸກຄົນ. ກໍຖືວ່າອາການກໍດີຂຶ້ນຫຼາຍນະ. ຕອນນີ້ຢາກກິນເຂົ້າແຮງໆ ກິນເທົ່າໃດກໍບໍ່ອີ່ມພີ່ນ້ອງເອີຍ ກິນຍັດໃສ່ຍັດໃສ່ເທົ່າໃດກໍບໍ່ອີ່ມ. ກໍຄື ແລ້ວເຮົາກໍໄດ້ຈອງຫ້ອງເນາະທຸກຄົນ ເປັນຫ້ອງພິເສດທີ່ຢູ່ໃນໂຮງໝໍບ້ານເຮົາເນາະທຸກຄົນ. ກໍຄືເຮົາຈອງຫ້ອງ ເຮົາໄດ້ຫ້ອງພິເສດມາໃນລາຄາ 220,000 ກີບທຸກຄົນ. ນີ້ບັນຍາກາດຫ້ອງເຮົາກໍຈະເປັນປະມານນີ້. ຫ້ອງໃຫຍ່ເຕີບໃດ໋ 220,000 ກີບ ປະມານຢູ່ 300 ກວ່າບາດເນາະ. ເຮົາແນມໄປຝັ່ງໜ້າກໍຊິເຫັນຝັ່ງມຸກດາຫານທຸກຄົນ ເຫັນໜ້ອຍໜຶ່ງຝັ່ງມຸກດາຫານ ຈະເຫັນແຕ່ນ້ຳຂອງເນາະ ເພາະວ່າຕັ້ງແຕ່ເຮົາມານະ ຝົນຕົກບໍ່ມີຢຸດເລີຍ. ແນມໄປຝັ່ງໃດເຫັນແຕ່ນ້ຳຂອງ ຈັກຊິລົ້ນຝັ່ງແຫຼະ. ເຮົາກໍມີຫຼານນ້ອຍມານອນເຝົ້າ ແມ່ ຫຼານນ້ອຍມານອນເຝົ້າ. ນີ້ ທາງນັ້ນກໍຈະມີຕູ້ເຢັນ ແລະກໍຕູ້ໃສ່ເສື້ອຜ້າທຸກຄົນ. ທາງນັ້ນກໍຈະມີໂທລະທັດ ມີໂຕະນັ່ງກິນເຂົ້າ ມີແອ ມີພັດລົມທຸກຄົນ. ຫ້ອງນ້ຳກໍຈະຢູ່ຝັ່ງນັ້ນ. ນີ້ ຖືວ່າສຳລັບເຮົາເນາະ ເຮົາກໍຄິດວ່າລາຄາຄ່ອນຂ້າງທີ່ຈະແບບໂອເຄເລີຍແຫຼະເນາະທຸກຄົນ ປະມານຢູ່ 300 ກວ່າໆເນາະ ເປັນເງິນບ້ານເຮົາກໍ 220,000 ກີບເນາະ. ມັນກໍບໍ່ໄດ້ແພງອີ່ຫຍັງຫຼາຍປານນັ້ນເນາະທຸກຄົນ. ນີ້ຕອນນີ້ຍັງໃສ່ຢູ່ນີ້ ຍັງໃສ່ຢາໃສ່ຫຍັງຫຼາຍໆຢ່າງ ລຸງປຸງລິງປິງເລີຍຂ້ອຍ. ມີເອື້ອຍມາເຝົ້າຄົນໜຶ່ງ ການນັ້ນເຂົາເຈົ້າເມືອໝົດເລີຍທຸກຄົນ ເຂົາວ່າບໍ່ໄດ້ເຈັບ ຍ່າງໄດ້ ແລ້ວກະຖືວ່າໂອເຄເນາະ. ເຮົາຍອມຮັບໄດ໋ ຕອນແລກເຮົາຄິດວ່າຊິສອງສາມມື້ເນາະ ຈຶ່ງຊິແບບໃຫ້ກິນເຂົ້າໄດ້ເນາະ. ທີ່ຈິງເພິ່ນກໍຜ່າຕັດໄວເນາະທຸກຄົນ ຕັ້ງແຕ່ມື້ວານນີ້ເພິ່ນວ່າໃຫ້ສາມາດກິນເຂົ້າຈິບໆໄດ້ໜ້ອຍໜຶ່ງ ແລ້ວກໍກິນນ້ຳເນາະ. ແຕ່ວ່າເຮົາກໍຍັງແບບບໍ່ໄດ້ຢາກກິນປານໃດ ເຮົາກໍເລີຍວ່າອົດໄວ້ ມາກິນຊ່ວງເຊົ້າໆມື້ນີ້ເນາະ. ຖືວ່າກິນເຂົ້າຫຼາຍທຸກຄົນ. ຍັງຮູ້ສຶກໜ່ວງໆທຸກຄົນ ບາດເຮົາຝັ່ງນີ້ ເຂົາເຈົ້າປາດຝັ່ງເບື້ອງຊ້າຍທຸກຄົນ ທີ່ເຮົາເຈັບຫັ້ນແຫຼະເນາະ. ມາເບິ່ງວ່າຈະເປັນຈັ່ງໃດ. ໝໍເພິ່ນບອກວ່າມື້ນີ້ຈະເປັນມື້ທີ່ແບບຄ່ອນຂ້າງທີ່ຈະເຈັບແຮງຫັ້ນນະທຸກຄົນ ເພາະວ່າແຜເຮົາເພິ່ງຊິເລີ່ມປາດຫັ້ນນະ ໃໝ່ໆ ມັນກໍເລີຍຊິເຈັບແຮງໃນມື້ນີ້ເນາະ. ແຕ່ເຮົາກໍຮູ້ສຶກແບບວ່າທຳມະດາເນາະ ເປັນເຈັບໜ້ອຍໜຶ່ງຫັ້ນນະ ກໍບໍ່ໄດ້ເຈັບແຮງຂະໜາດເຖິງຂັ້ນແບບວ່າຮ້ອງໂອຮ້ອງໂອຍຊີ້ແໝທຸກຄົນ. ແບບເຈັບເຮົາກໍສາມາດຍ່າງໄປມາໄດ້ເນາະ. ໝໍເພິ່ນກໍໃຫ້ເຮົາລຸກມາຍ່າງ ບໍ່ຢາກໃຫ້ນອນຫຼາຍເນາະ. ໝໍເພິ່ນວ່າເຮົາຕ້ອງແບບບຳບັດ ຍ່າງໄປຍ່າງມາເນາະ ເພື່ອທີ່ຈະໃຫ້ແຜເຮົານະແບບມັນເຂົ້າທີ່ເຂົ້າທາງຊີ້ຫັ້ນນະ ບໍ່ໃຫ້ມັນແບບ ບໍ່ໃຫ້ເສັ້ນເອັນຈ່ອງຊີ້ນະ ເພິ່ນວ່າ. ນີ້ ເວົ້າແລ້ວກໍຢາກກິນເຂົ້າຄູນ. ຢາກກິນເຂົ້າແຮງໆ ພີ່ນ້ອງເອີຍ. ຫາກໍກິນໄປກິນນີ້ ໝົດບັກຫຼາຍໆເຕີບ ຢາກກິນເຂົ້າອີກແລ້ວ. ເວົ້າຈົນບໍ່ອອກສຽງທຸກຄົນ. ນີ້ແຫຼະບັນຍາກາດພາຍໃນຫ້ອງເນາະ ທີ່ເຮົາມາພັກເນາະທຸກຄົນເນາະ. ນີ້ ທາງນັ້ນກໍມີໂທລະທັດ ແຕ່ວ່າເຮົາບໍ່ໄດ້ເປີດມັນ. ບໍ່ຮູ້ຊິເບິ່ງຫຍັງພີ່ນ້ອງ ຊຸມື້ນີ້ມີໂທລະສັບຂອງໃຜຂອງມັນ ແລ້ວກະເບິ່ງໂທລະສັບແລ້ວກະແລ້ວລຽບຮ້ອຍເນາະທຸກຄົນ. ບໍ່ໄດ້ແທໜວດສອງມື້ ເຕັມເລີຍ ບໍ່ໄດ້ແທປານນີ້. ສະຫຼຸບມາເຝົ້າຄົນເຈັບ ຫຼືໃຫ້ຄົນເຈັບເຝົ້າວ່າ ສອງແມ່ລູກອັນນີ້ພຸ້ນ ນອນໃຜນອນມັນພີ່ນ້ອງ ນອນຄົນລະແຈເຊີຍ. ອັນນີ້ກະ ເນາະທຸກຄົນ ເຮົາຢູ່ຊັ້ນສອງ ບັນຍາກາດກໍພໍແຕ່ແນມເຫັນໜ້ອຍດຽວໜຶ່ງ ນ້ຳຂອງນະ ນ້ຳຂອງຂຶ້ນບັກຫຼາຍໆໜຶ່ງພີ່ນ້ອງເອີຍ. ພຸ້ນນະ ເຮົາຊິຊູມເຂົ້າໃຫ້ເບິ່ງ ນ້ຳຂອງເຫັນໜ້ອຍດຽວນະ ຂາວໆແພະໆນະ. ອີກ 5 ນາທີແບັດເຮົາຊິໝົດລະ. ນີ້ ນີ້ໝໍເພິ່ນໃສ່ຢາອັນນີ້ໃຫ້ທຸກຄົນ ໃກ້ຊິໝົດແລ້ວໂຕນີ້ ເພິ່ນມາໃສ່ໃຫ້ຫວ່າງກີ້ນີ້ເນາະ. ກໍຄືໝໍເພິ່ນຈະແບບມາໃສ່ຢາໃຫ້ເຊົ້າແລງ ເຊົ້າແລງເນາະທຸກຄົນເນາະ. ແຕ່ວ່າແບບໝໍເພິ່ນກໍບອກວ່າ ຖ້າຫາກວ່າມີອາການເຈັບເນາະ ກໍໃຫ້ໄປແບບ ໃຫ້ລຽກໝໍ ໃຫ້ເອີ້ນໝໍຊີ້ນະ. ແຕ່ວ່າເຮົາກໍໂຊກດີເນາະທຸກຄົນ ຕັ້ງແຕ່ທີ່ແບບເຮົາຜ່າມາແລ້ວນີ້ ເຮົາກໍບໍ່ມີອາການອີ່ຫຍັງທີ່ແບບວ່າເຈັບປວດແຮງອີ່ຫຍັງປານນັ້ນເນາະ. ມີອາການປົກກະຕິຂອງເຮົາແຫຼະ ເຈັບໃນບ່ອນປາກແຜໜ້ອຍດຽວໜຶ່ງ ມັນບໍ່ໄດ້ເຈັບແຮງປານໃດຫັ້ນນະ ກໍເລີຍວ່າບໍ່ໄດ້ຄ່ອຍໄປແບບເອີ້ນໝໍເພິ່ນຫັ້ນນະ. ນີ້ທຸກຄົນ ໃສ່ເບັດແຫຼະ ຕອນນີ້ມັນຍັງແບບຍັງເຄັ່ງທຸກຄົນ. ເວລາເຮົານັ່ງກໍແບບເຮົາຢາກງຽງໜ້ອຍໜຶ່ງ ມັນກໍຊິຮູ້ສຶກແບບຄ້ຳໆຊີ້ແໝ ຄ້ຳໄປຄ້ຳມາແບບຊີ້ແຫຼະ. ນີ້ແຫຼະພີ່ນ້ອງ ຊີວິດຄົນເຮົານະ ບໍ່ຮູ້ມື້ເຈັບມື້ເປັນພີ່ນ້ອງເອີຍ. ຄືວ່າແບບສຸຂະພາບແຂງແຮງດີໆຢູ່ໃດ໋ ບາດມັນຢາກເປັນກໍແບບອາລຸບປຸບປັບຊີ້ນະ. ບາງເທື່ອກໍເຈັບເຂົ້າມາບາດດຽວ ທັງໆທີ່ແບບບໍ່ເຄີຍເຈັບແຮງຫັ້ນນະ ຄືແບບເຈັບເຂົ້າອາລຸບປຸບປັບ. ດີແຕ່ຂ້ອຍບໍ່ເຈັບຕອນຂ້ອຍເດີນທາງທຸກຄົນ. ຖ້າຂ້ອຍເຈັບຕອນຂ້ອຍເດີນທາງ ຄືຊິແບບທໍລະມານແຮງເນາະ ເພາະວ່າຂ້ອຍນັ້ນໄດ້ມາຕໍ່ລົດຢູ່ສາກົນທຸກຄົນ. ລືມຊິເວົ້າສູ່ທຸກຄົນຟັງ ກໍຄືມື້ນະ ພ້າວປານໃດພັດວ່າແຮງຊ້າຊ້ຳເນາະທຸກຄົນ. ຂ້ອຍຮອດສະກົນນະຄອນປະມານ 9 ໂມງ 20 ນາທີເນາະທຸກຄົນ. ຫຼັງຈາກນັ້ນຂ້ອຍກໍໄດ້ຕໍ່ ລຽກແກັບມາທີ່ ບຂສ ສະກົນນະຄອນ ແລ້ວກໍຄືຂ້ອຍກໍໄປຊື້ຕົ໋ວເນາະ ເພື່ອທີ່ຈະໄປມຸກດາຫານ. ປົກກະຕິນະ ຖ້າເຮົາຈະໄປມຸກດາຫານເນາະ ຊິນັ່ງລົດໄລຍະທາງກະບໍ່ໄກປານໃດເນາະທຸກຄົນ ປະມານຢູ່ 1 ຊົ່ວໂມງເນາະ. ແຕ່ວ່າມື້ນັ້ນທຸກຄົນ ເຮົາຊື້ຕົ໋ວແລ້ວເນາະ ເຮົາກໍຂຶ້ນລົດເນາະ. ຄົນຂາຍຕົ໋ວເພິ່ນກໍບອກ ແມ່ນໆ ຈະໄປມຸກດາຫານເນາະທຸກຄົນ. ແຕ່ທີ່ໃດໆທຸກຄົນ ພໍຂຶ້ນລົດລຽບຮ້ອຍ ຂ້ອຍກໍແປກຢູ່ວ່າ ເອົ້າ ມຸກດາຫານມັນຄືດົນແທ້ເນາະ ເປັນຊົ່ວໂມງຍັງບໍ່ຮອດ. ພໍຂ້ອຍໄປຖາມອີ່ຫຍັງ ຄົນໃນລົດນະ ພະນັກງານໃນລົດເນາະ ເຂົາເຈົ້າກໍບອກວ່າ ເຂົາເຈົ້າກໍບອກວ່າ ມັນຍັງຢູ່ເດ້ ຍັງຫຼາຍຢູ່ເດ້. ພໍດີອັນພະນັກງານໃນລົດເພິ່ນກໍບອກວ່າ ຕອນນີ້ກຳລັງໄປນະຄອນພະນົມຢູ່ ເພິ່ນວ່າຊັ້ນ. ອ້າວ ທີ່ຈິງຂ້ອຍຊິຮອດບ້ານຕັ້ງແຕ່ເວັນໆທຸກຄົນ ແຕ່ເພິ່ນພາໄປນະຄອນພະນົມ ແລ້ວກໍຈຶ່ງຫຼົບມາອັນມຸກດາຫານທຸກຄົນ. ເຊິ່ງມື້ນັ້ນຂ້ອຍກໍເລີຍນັ່ງລົດຕັ້ງ 2 ຊົ່ວໂມງທຸກຄົນ ດົນໆເນາະ. ຢາກໄວປານໃດໄປແຮງໄດ້ຊ້າພີ່ນ້ອງ. ປົກກະຕິຂ້ອຍໄປຕອນນັ້ນ ແຕ່ມຸກດາຫານນະ ຈະໃຊ້ເວລາ 1 ຊົ່ວໂມງເອງເນາະ. ແຕ່ມື້ນັ້ນຂ້ອຍໄປຊື້ຕົ໋ວແລ້ວ ມັນເປັນຕົ໋ວລົດບັສນະທຸກຄົນ ຕົ໋ວລົດເມໃຫຍ່ໆຍາວໆ ຜູ້ໂດຍສານປະມານ 20 ກວ່າຄົນຊີ້ນະ. ເຂົາກໍເລີຍໄປສົ່ງຜູ້ໂດຍສານຢູ່ນະຄອນພະນົມ ແລ້ວກໍກົບມາມຸກດາຫານເນາະ ກໍຄືມາຂ້າມດ່ານ ມາຮອດບ້ານກໍບ່າຍໆເນາະທຸກຄົນ ບ່າຍ 2 ບ່າຍ 3 ແລ້ວນະ. ຖືວ່າເສຍເວລາໄປຕັ້ງບັກຫຼາຍໜຶ່ງ. ຢາກຊາບ ຢາກໄວປານໃດແຮງຊ້າ. ທຸກຄົນ ເວົ້າ ຄຸນ ເຮົາເວົ້າຫຼາຍໄປຮູ້ສຶກເຈັບ ເຮົາເວົ້າຫຼາຍຮູ້ສຶກເຈັບນະທຸກຄົນ ເຈັບຂຶ້ນມາດຶດໆໆ ເພາະເຮົາເວົ້າຫຼາຍຫັ້ນນະ. ໄປທຸກຄົນ ຄລິບນີ້ບ່າວລາວກໍຊິຂໍຈົບຄລິບແລ້ວເດີເນາະທຸກຄົນ. ຈັ່ງໃດກະຂອບຄຸນຂອບໃຈຫຼາຍໆເນາະທຸກຄົນ ທີ່ແບບຄອຍຕິດຕາມເນາະ ເປັນກຳລັງໃຈເນາະໃຫ້ບ່າວລາວເນາະ. ກໍຄືຫຼາຍໆຄົນກໍວ່າ ໄດ້ຜ່າຕັດແລ້ວບໍ່ເນາະ ຖ້າຍັງບໍ່ທັນຜ່າຕັດກະໄປແຖວອຸບົນອີ່ຫຍັງກໍໄດ້ເນາະທຸກຄົນເນາະ ເພິ່ນວ່າເນາະ. ກໍຄືບ່າວລາວຢາກບອກ ບ່າວລາວຜ່າຕັດລຽບຮ້ອຍແລ້ວເດີເນາະທຸກຄົນ. ຕອນນີ້ກໍຄືແບບອາການດີຂຶ້ນຫຼາຍເນາະ ໝໍເພິ່ນບອກວ່າ ຖ້າຫາກວ່າບໍ່ມີອີ່ຫຍັງຕອນແລງມື້ອື່ນກໍຈະສາມາດກັບບ້ານໄດ້ແລ້ວເນາະທຸກຄົນເນາະ. ກໍຖືວ່າມື້ໜຶ່ງສອງມື້ເອງເນາະທຸກຄົນ ບໍ່ດົນປານໃດ. ໄປທຸກຄົນ ຄລິບນີ້ກໍຂໍຈົບຄລິບລະ. ນີ້ ຝົນຍັງຕົກຢູ່ບໍ່ເຊົາທຸກຄົນ ຕັ້ງແຕ່ມື້ມາ.